ານຜູ້ຟັງທີ່ເຄົາລົບ, ຕໍ່ໄປຂໍເຊີນທ່ານຈົ່ງໄດ້ໂປດຕິດຕາມຮັບຟັງເລື່ອງ ຜົນສະທ້ອນຈາກສັນຍາ ແລະ ອະນຸສັນຍາ ກ່ຽວກັບການຟື້ນຟູສັນຕິພາບ ແລະ ປະຕິບັດຄວາມຖືກຕ້ອງປອງດອງຊາດຢູ່ລາວ ຄັ້ງວັນທີ 21 ກຸມພາ ແລະ ວັນທີ 14 ກັນຍາ 1973. ຂ້າພະເຈົ້າໄດ້ຈັດລວບລວມເລື່ອງລາວ ແລະ ການເຄື່ອນໄຫວຕ່າງໆ ຈາກແຕ່ລະສູນດັດສ້າງສຳມະນາ, ຈາກພຶດຕິກຳຂອງໄກສອນ ຊຶ່ງມີຕໍ່ບັນດາສຳມະນາກອນ ອອກມາສູ່ທ່ານຜູ້ຟັງໄດ້ຮັບຊາບກັນຄັ້ງນີ້, ບໍ່ແມ່ນຂ້າພະເຈົ້າມີຈຸດປະສົງຈະຮັບໃຊ້ ຫຼື ໂຄສະນາໃຫ້ພັກການເມືອງພັກໃດພັກໜຶ່ງ ຫຼື ກຸ່ມໃດກຸ່ມໜຶ່ງ. ມັນເປັນແນວຄິດອອກຈາກນ້ຳໃຈອັນຄຽດແຄ້ນຂອງຂ້າພະເຈົ້າ, ຢາກຈະແຜ່ແບພຶດຕິກຳອັນໄຮ້ມະນຸດສະທຳຂອງພວກຝ່າຍໜຶ່ງ ຊຶ່ງແມ່ນລູກລາວເລືອດລາວດ້ວຍກັນ ແລະ ທຳຕໍ່ອີກຝ່າຍໜຶ່ງ ຊຶ່ງຕ່າງຝ່າຍຕ່າງມີອຸດົມການຕ່າງກັນ. ເມື່ອຝ່າຍໜຶ່ງຢູ່ໃນທ່າມີໄຊ ແລະ ທຳຕໍ່ຝ່າຍໜຶ່ງທີ່ຢູ່ໃນທ່າປາດໄຊນັ້ນ, ມັນປ່າເຖື່ອນ ແລະ ໂຫດຮ້າຍພຽງໃດ. ເພາະສະນັ້ນ, ຂ້າພະເຈົ້າຈຶ່ງໄດ້ໃຊ້ເວລາວ່າງຂອງຂ້າພະເຈົ້າ ເກັບກຳບັນທຶກເຫດການຈາກແຕ່ລະສູນ ຊຶ່ງຂ້າພະເຈົ້າໄດ້ປະສົບປະການໂດຍຕົນເອງ, ເພາະຕົນເອງກໍນອນຢູ່ໃນສະພາບແບບນີ້ມາແຕ່ປີ 1975 ເຖິງ 1980, ແຕ່ບາງບ່ອນ ຫຼື ບາງສູນກໍເກັບກຳນຳໝູ່ພວກທີ່ໄດ້ປະສົບປະການມາແລ້ວ ຂຽນບັນທຶກເປັນສະໝຸດໄວ້ໃຫ້ພີ່ນ້ອງຜູ້ທີ່ບໍ່ໄດ້ຮູ້ໄດ້ຮູ້, ຜູ້ທີ່ບໍ່ໄດ້ເຫັນໄດ້ເຫັນວ່າມັນໂຫດຮ້າຍທາລຸນແບບໃດ. ການເກັບກຳບັນທຶກໃນຄັ້ງນີ້ ຂ້າພະເຈົ້າມີຈຸດປະສົງຢູ່ສອງປະການຄື: ໜຶ່ງ ເພື່ອແບແຜ່ໂສມໜ້າພຶດຕິກຳຂອງພວກໄກສອນ ຊຶ່ງປະຕິບັດຕໍ່ຝ່າຍເຮົາແບບໃດ ແລະ ສົມຄວນກັບຄວາມທີ່ມັນວ່າ ສ້າງຄວາມຖືກຕ້ອງປອງດອງຊາດ ແລະ ໂຮມລາວໃຫ້ເປັນອັນໜຶ່ງອັນດຽວກັນ ຕາມຄຳປະກາດຂອງອົງບິດາແຫ່ງຄວາມເປັນກາງຂອງລາວເຮົາເຄີຍຖະແຫຼງ. ສອງ ເພື່ອຝັງຫຼັກຄຽດແຄ້ນໄວ້ແກ່ພີ່ນ້ອງຊາວລາວ ຜູ້ທີ່ເອົາຕົວຫຼົບໜີຈາກບ້ານເກີດເມືອງນອນ ກາຍມາເປັນລູກກຳພ້າປະເທດຢູ່ໃນປັດຈຸບັນນີ້ ຈາກຜົນສະທ້ອນດັ່ງກ່າວເປັນຄວາມຈິງຫຼື? ຕໍ່ທ່ານຜູ້ຟັງ, ຂ້າພະເຈົ້າຫວັງວ່າ ສະໝຸດເຫຼັ້ມນີ້ອາດຈະສ້າງໃຫ້ບັນດາທ່ານຜູ້ອ່ານ ຫຼື ຜູ້ຟັງໄດ້ຮັບຊາບເຖິງສະພາບການເຄື່ອນໄຫວ ແລະ ຊີວິດປະຈຳວັນຂອງຜູ້ເປັນສາມີ, ພໍ່, ລູກ ແລະ ໝູ່ຄູ່ຂອງພວກທ່ານ ທີ່ມີບຸນຄຸນຕໍ່ພວກທ່ານໃນຊີວິດທີ່ຜ່ານມາ. ເພິ່ນເຫຼົ່ານັ້ນຢູ່ໃນສະພາບໃດ, ກິນແບບໃດ ແລະ ການເຄື່ອນໄຫວໄປມາແບບໃດ. ເມື່ອບັນດາທ່ານຜູ້ຟັງໄດ້ຮັບຟັງແລ້ວ, ຂ້າພະເຈົ້າຢາກຈະຊາບເຫຼືອເກີນວ່າ ພາຍໃນຈິດສຳນຶກຂອງພວກທ່ານນັ້ນມີຄວາມຮູ້ສຶກແບບໃດ ແລະ ຈະເຮັດແບບໃດ. ພວກທ່ານທີ່ກຳລັງນັ່ງນອນລໍຄອຍຄວາມຫວັງດ້ວຍຄວາມມືດມົນ ຢູ່ຕາມແຕ່ລະສູນເຫຼົ່ານັ້ນ ຈະໄດ້ມີໂອກາດມາຢູ່ພາຍໃນອ້ອມອົກຂອງພວກທ່ານ ຜູ້ເປັນພັນລະຍາ, ເປັນພໍ່ ແລະ ລູກຂອງພວກທ່ານດັ່ງຜ່ານມາ. ຂ້າພະເຈົ້າໃຄ່ຂໍຝາກຄວາມຫວັງນີ້ໄວ້ແດ່ທ່ານຜູ້ຟັງທີ່ມີນ້ຳໃຈຮັກຊາດທັງຫຼາຍ, ຜູ້ທີ່ຕັ້ງຊີວິດໃໝ່ຢູ່ໃນປະເທດທີສາມນີ້, ແຕ່ມີອີກຈຳນວນໜຶ່ງຢູ່ໃນສະພາບຂອງກົງກັນຂ້າມກັບບັນດາທ່ານ ແລະ ຂໍຖືໂອກາດນີ້ສະແດງຄວາມຂອບໃຈອັນສູງສົ່ງຕໍ່ບັນດາທ່ານໝູ່ຄູ່ເຈົ້ານາຍ ທີ່ພວກເພິ່ນຍັງຢູ່ໃນສູນປະເທດໄທ ທີ່ກຳລັງລໍຄອຍການສຳພາດໄປປະເທດຕ່າງໆຢູ່ໃນຂະນະນີ້. ພ້ອມດຽວກັນນີ້, ຂ້າພະເຈົ້າຂໍອວຍໄຊໃຫ້ພອນແດ່ພວກທ່ານ ຈົ່ງມີສຸຂະພາບເຂັ້ມແຂງໃນການຕໍ່ສູ້ຕັ້ງຕົ້ນຊີວິດໃໝ່ຂອງພວກທ່ານໄປແຕ່ລະຂັ້ນດ້ວຍເທີ້ນ. ໂດຍຄວາມເຄົາລົບ ແລະ ນັບຖືຢ່າງສູງ ຈາກ ຄຳບໍ ອຸນນະລາດ ປະທານອົງການສະໜັບສະໜູນປະຊາຊົນລາວກູ້ຊາດ ສາຂາທ້ອງຖິ່ນເມືອງດາລັດ ຟອດເວີດ ລັດເທັກຊັສ. ຂອບໃຈ. ນັບແຕ່ປະເທດລາວເຮົາໄດ້ຮັບເອກະລາດມາ ໄດ້ບົ່ງໄວ້ວ່າ ປະຊາຊົນລາວທຸກຊົນຊາດຊົນເຜົ່າ ມີປະຊາທິປະໄຕແບບໃດແດ່. ເຖິງປະເທດລາວເຮົາມີເອກະລາດ, ແຕ່ເສິກລະຫວ່າງຄອບຄົວ ແລະ ອ້າຍນ້ອງລາວຕໍ່ລາວຍັງບໍ່ສິ້ນສຸດ ດ້ວຍແນວຄິດບໍ່ຕົງກັນ. ຕົກມາ 1954 ກໍມີການເຊັນສັນຍາເຈນີວາຂຶ້ນກ່ຽວກັບບັນຫາລາວ. ເຖິງປີ 1957 ກໍມີການ ໂຮມລາວຂຶ້ນ, ແຕ່ບໍ່ດົນພໍເທົ່າໃດກໍມີການແຍ່ງກັນອີກ ແລະ ກໍມີການຈັບກຸມຜູ້ນຳຂອງຄະນະປະເທດລາວ, ພັກລາວຄອມມູນິດ. ເຖິງປີ 1960 ກໍມີການລັດຖະປະຫານຂຶ້ນໂດຍການນຳຂອງທ່ານ ຮ້ອຍເອກ ກອງແລ. ຈຸດປະສົງກໍເພື່ອຍຶດຄວາມເປັນກາງ ແລະ ການໂຮມລາວເປັນໃຫຍ່. ໃນຂະນະດຽວກັນກໍມີການປະຕິວັດຊ້ອນຢູ່ທີ່ສະຫວັນນະເຂດ ໂດຍການນຳຂອງທ່ານນາຍພົນ ພູມີ ໜໍ່ສະຫວັນ ແລະ ສະເດັດເຈົ້າບຸນອູ້ມ ນະ ຈຳປາສັກ. ການຕິດຕໍ່ເພື່ອຄວາມເຂົ້າໃຈກັນບໍ່ໄດ້ຜົນ. ໃນທີ່ສຸດກໍມີການຍົກກຳລັງເຂົ້າບຸກໂຈມຕີຂຶ້ນ ຢູ່ໃນ ແລະ ນອກນະຄອນວຽງຈັນ, ຊຶ່ງທຸກຄົນຈະຮູ້ສຶກວ່າສຽງປືນອັນກຶກກ້ອງນອງນັນ, ຊຶ່ງຄົນລາວເຮົາບໍ່ມີໂຮງງານຊະນິດນີ້, ກໍໄດ້ດັງຂຶ້ນ, ແປວໄຟອັນຮ້າຍກາດ ແລະ ເປິເປື້ອນກໍປິວຂຶ້ນຕາມທ້ອງຟ້າ ແລະ ແສງກະສູນໃນຍາມກາງຄືນ ກໍຄືກັບບັ້ງໄຟດອກ. ຈອມພະທາດຫຼວງກໍຖືກເປົ່າປ່ຽວ ແລະ ຈອມພະທາດດຳກໍຖືກທຳລາຍ. ປະຊາຊົນໄດ້ຫອບລູກ ຫອບພົກເຄື່ອງຂອງຕ່າງໆ ອອກໄປຕາມທົ່ງໄຮ່ທົ່ງນາ ເພື່ອໜີໄພອັນຕະລາຍ. ບັ້ນທ້າຍກໍຄືພວກສະຫວັນນະເຂດຍຶດເອົາວຽງຈັນໄດ້ ແລະ ພວກກົງແລກໍໄດ້ພາກັນຖອຍໜີອອກໄປທາງຊຽງຂວາງ ແລະ ໄປຈັ້ງຢູ່ທົ່ງໄຫຫີນ. ການປະທະກັນ ແລະ ບຸກໂຈມຕີກັນກໍນັບມື້ຮ້າຍແຮງຂຶ້ນ. ການວິ່ງເຕັ້ນຂອງນັກການເມືອງກໍທະວີຂຶ້ນເປັນລຳດັບ. ຈຶ່ງໃນທີ່ສຸດໄດ້ມີການພົບປະກັນຢູ່ທີ່ຫີນເຫີບ, ບ້ານນາມອນ, ທົ່ງໄຫຫີນ ແລະ ຊູຣິກ. ໃນທີ່ສຸດກໍຈຶ່ງມີການບັນລຸການເຊັນສັນຍາຂຶ້ນໃນປີ 1962 ປະກັນຄວາມເປັນກາງຂອງລາວ ໂດຍມີ 14 ປະເທດເຂົ້າຮ່ວມ ແລະ ເຊັນຮັບຮູ້ນຳ. ການປະກອບລັດຖະບານປະສົມຊຸດນີ້ກໍສຳເລັດ. ສັນຍາທີ່ເຊັນກັນຢ່າງສົດໆຮ້ອນໆ ກໍຖືກປະຕິບັດໄປຕາມລຳດັບ. ແຕ່ໜ້າເສຍດາຍອີກເທື່ອໜຶ່ງ, ການໂຮມລາວຄັ້ງນີ້ກໍໄດ້ສະຫຼາຍໄປອີກ ຍ້ອນມີການລອບສັງຫານບຸກຄົນສຳຄັນໃນວົງການຂອງລັດຖະບານ ແລະ ທະຫານ, ຕຳຫຼວດຂອງຝ່າຍເປັນກາງ. ພວກສວຍໂອກາດກໍໄດ້ອ້າງເຫດຜົນວ່າ ຢ້ານບໍ່ມີຄວາມປອດໄພ ຈຶ່ງໄດ້ໜີອອກຈາກວົງການຂອງລັດຖະບານ ແທນທີ່ຈະມອງເຫັນຜົນປະໂຫຍດຂອງຊາດເປັນສ່ວນໃຫຍ່ ແລະ ການລໍຄອຍຂອງປະຊາຊົນລາວທັງຊາດ. ຕອນນັ້ນມາ ເສິກສົງຄາມລະຫວ່າງຄະນະປະເທດລາວ, ລາວຄອມມູນິດ ກັບຝ່າຍລັດຖະບານ ກໍທະວີຄວາມຮ້າຍແຮງຂຶ້ນເປັນລຳດັບ. ຜູ້ໃດມີວິທີທາງຂໍລະເບີດ, ລູກກະສູນ ແລະ ກຳລັງທາງໃດ ກໍແມ່ນວິ່ງເຕັ້ນເພື່ອເອົາມາປະຫັດປະຫານກັນ. ເຄາະກຳເຫຼົ່ານີ້ກໍໄດ້ຕົກໃສ່ຫຼັງປະຊາຊົນລາວທຸກຊົນຊາດຊົນເຜົ່າ ຜູ້ໄຮ້ດຽງສາຢ່າງບໍ່ມີທາງຫຼີກລ່ຽງ. ສັນຍາກໍເຫຼືອໄວ້ແຕ່ລາຍເຊັນຢູ່ເທິງກະດາດ. ຕົກມາປີ 1970 ບົດບາດແປງຕົວໃນດ້ານການເມືອງກໍມີຂຶ້ນ. ຕໍ່ມາກໍມີການຕິດຕໍ່ພົບປະກັນທັງທາງລັບ ແລະ ທັງເປີດເຜີຍ. ໃນທີ່ສຸດກໍໄດ້ມີການພົບປະກັນຢ່າງເອົາຈິງເອົາຈັງຢູ່ທີ່ວຽງຈັນ. ແຕ່ການພົບປະກັນຄັ້ງນີ້ ສ່ວນໃຫຍ່ແມ່ນແນໃສ່ແຕ່ການໂຈມຕີຊຶ່ງກັນແລະກັນ. ວັນທີ 21 ກຸມພາ 1973 ກໍມີການເຊັນສັນຍາສະຫງົບເສິກຢູ່ລາວອີກ ໂດຍແມ່ນຜູ້ຕາງໜ້າພິເສດທັງສອງຝ່າຍເປັນຜູ້ເຊັນ ຄືຝ່າຍລັດຖະບານວຽງຈັນ ກໍແມ່ນພະຍາປຣີຊາ ລາຊະພັກດີ ເພັງພົງສະຫວັນ ແລະ ພະຍາໂງ່ນ ຊະນະນິກອນ. ຝ່າຍຄະນະປະເທດລາວກໍແມ່ນພະຍາພູມີ ວົງວິຈິດ ແລະ ທ່ານນາຍພົນ ພູນ ສີປະເສີດ. ປະຊາຊົນລາວທຸກຊົນຊາດຊົນເຜົ່າ ນ້ອຍໃຫຍ່ເຖົ້າແກ່ກໍມີຄວາມຊົມຊື່ນເບີກບານ ເມື່ອເຫັນວ່າລາວມີຄວາມສະຫງົບ ຈະໄດ້ທຳມາຫາກິນ ສ້າງສາພັດທະນາປະເທດຊາດ, ຈະໄດ້ພົບພີ່ພົບນ້ອງທີ່ໄດ້ພັດພາກຈາກກັນ, ຜົວຈະໄດ້ພົບເມຍ, ລູກຈະໄດ້ພົບພໍ່ແມ່ທີ່ເຂົາເຈົ້າໄດ້ຫ່າງເຫີນຈາກກັນມາເປັນເວລາຫຼາຍໆສິບປີ. ໃນສັນຍາ ແລະ ອະນຸສັນຍາ ພ້ອມທັງໂຄງການການເມືອງ 18 ຂໍ້ ກໍໄດ້ຖືກຮັບຮູ້. ປະຊາຊົນຜູ້ວ່າຂາດສິດເສລີພາບ ປະຊາທິປະໄຕ ກໍໄດ້ຮ້ອງໂຮໂອທະການ ແລະ ຂໍຄວາມເປັນທຳ, ແລ້ວກໍມີພວກສວຍໂອກາດໄດ້ເຂົ້າສວມໜ້າກາກແທນ ຄືພວກລາວຄອມມູນິດ. ລັດຖະບານປະສົມ ຜູ້ເພິ່ນວ່າຮັກຫອມສັນຕິພາບ ກໍລະງັບເຫດການບໍ່ໄດ້, ປະໃຫ້ເປັນໄປຕາມກາງເມືອງກາງຖະໜົນ. ເຈົ້ານາຍໃນອຳນາດວຽງຈັນ ຜູ້ເຄີຍໃຫ້ສິດເສລີພາບ ແລະ ຄວາມອຸດົມສົມບູນໃນດ້ານການເສດຖະກິດ ແລະ ເຕັມໄປດ້ວຍຄວາມອົບອຸ່ນຂອງບຸນມາບາລະມີຂອງພະບາດສົມເດັດພະເຈົ້າມະຫາຊີວິດ ດ້ວຍການປົກຄອງຂອງກົດໝາຍລັດຖະທຳມະນູນ ໂດຍມີສະພາລາຊະດອນ ແລະ ສະພາລັດຖະມົນຕີ ຊຶ່ງເປັນສະ ະພາຄວາມໝັ້ນຄົງແຫ່ງຊາດມາແຕ່ກ່ອນກໍຖືກທຳລາຍ. ຫຼາຍຄົນກໍໄດ້ຖືກໄລ່ໂດຍປະທ້ວງ ແລະ ໜີຢ່າງເສຍໆຫາຍໆຈາກການເມືອງລາວ. ເຖິງວັນທີ 2 ເດືອນພຶສຈິກາ 1975 ໂດຍການນຳຂອງພັກປະຊາຊົນລາວປະຕິວັດຄອມມູນິດ ກໍໄດ້ຍຶດອຳນາດຈາກລັດຖະບານປະສົມ ພ້ອມທັງລົບລ້າງລະບົບພະມະຫາກະສັດ ຊຶ່ງມີຮາກຖານອັນແໜ້ນໜາມາໄດ້ຫຼາຍສະຕະວັດແລ້ວ ແລະ ກໍມີການສະຖາປະນາປະເທດໃຫ້ເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ. ນັບແຕ່ມື້ນັ້ນມາ, ການປະທ້ວງຂອງນັກສຶກສາ ແລະ ປະຊາຊົນກໍງຽບສະຫງັດ, ສູນກາງສຳມະນາກໍຫຼາຍຂຶ້ນ, ພວກນາຍ ແລະ ພົນຕຳຫຼວດ, ນາຍ ແລະ ພົນທະຫານ ຂ້າລາຊະການ ກໍໄດ້ເຂົ້າໄປອົບຮົມບົ່ມສະໝອງ, ລ້າງສະໝອງກັບການເມືອງໃໝ່. ແຕ່ໜ້າສັງເກດອີກເທື່ອໜຶ່ງກໍຄື ໃນເມື່ອລະບອບໃໝ່ນີ້ແລ້ວ, ການພັດພາກຈາກລະຫວ່າງຄອບຄົວ, ອ້າຍເອື້ອຍນ້ອງ, ຜົວເມຍ ແລະ ລູກເຕົ້າກໍຍິ່ງຫຼາຍຂຶ້ນ. ນອກຈາກນີ້ແລ້ວ, ອົບພະຍົບຫຼົບໜີອອກຈາກເມືອງລາວກໍມີຂຶ້ນມາ ພ້ອມທັງເພີ່ມຈຳນວນເປັນລຳດັບ ຈົນເປັນໜ້າວິຕົກເທົ່າທຸກວັນນີ້. ເພາະແຕ່ກ່ອນພວກເຮົາໜີແຕ່ຢູ່ໃນຂອບເຂດຂອງປະເທດລາວເຮົາ, ແຕ່ບັດນີ້ແມ່ນໜີຈາກປະເທດເພື່ອຕາຍດາບໜ້າ. ການທີ່ປະໃຫ້ປະເທດເປົ່າວ່າງ ກໍປຽບສະເໝືອນເຮືອນບໍ່ມີເຈົ້າຂອງຢູ່, ແຕ່ມີຄວາມເສົ້າໝອງ ຫຼື ບາງທີ ຕາມບູຮານທີ່ກ່າວໄວ້ວ່າ ຈະມີຜີສາງເຂົ້າມາຢູ່ແທນ. ການອົບພະຍົບຄັ້ງນີ້ແມ່ນເປັນປະຫວັດການ, ມີທັງຜູ້ທຸກຍາກ, ຜູ້ສະຫຼາດສ່ອງໃສ, ມີທັງຜູ້ຮ້າຍອ້າຍຂະໂມຍ ແລະ ມີຮອດນັກສຶກສາຂັ້ນສູງຂອງລັດຖະບານປະສົມອີກ. ນອກຈາກນັ້ນກໍຍັງມີບຸກຄົນສຳຄັນຫຼາຍໆຄົນ ຊຶ່ງເຄີຍຜ່ານການປະຕິບັດວຽກງານນຳຄະນະປະເທດລາວມາເປັນຕັ້ງສິບໆປີ. ສັນຍາໃນຄັ້ງນີ້ເຊັນກັນມາແທນທີ່ຈະໃຫ້ລາວທຸກຄົນມີສ່ວນຮັກຫອມປະເທດຂອງຕົນ, ຊ່ວຍເຫຼືອປະເທດຕາມທີ່ກຳລັງຕົນມີຢູ່ນັ້ນ ກໍເລີຍສາບສູນໄປໝົດ. ສັນຍາໃນກະດາດເວົ້າໄດ້ຂຽນດີ ງາມທຸກຢ່າງ ແລະ ຜູກມັດທຸກຢ່າງ, ແຕ່ແລ້ວໃນເມື່ອຜູ້ໜຶ່ງຜິດ ແລະ ຜິດໃນສັນຍານັ້ນ, ມີໃຜເປັນຜູ້ທວງຖາມ? ມີໃຜເປັນຜູ້ໃຫ້ຄວາມຍຸຕິທຳແກ່ທຸກກຸ່ມທຸກຄົນ? ເຊັ່ນ 14 ປະເທດ ໄດ້ປະກັນຄວາມເປັນກາງຂອງລາວ, ມີປະເທດໃດແດ່ທີ່ໄດ້ທວງຖາມ ແລະ ເມື່ອເລື່ອງນີ້ເກີດຂຶ້ນ? ນອກຈາກຜູ້ນຳລາວທີ່ຮັກຫອມຄວາມເປັນຊາດ ແລະ ຮັກຫອມຄວາມເປັນເສລີພາບໃນຜືນແຜ່ນດິນລາວ, ປະຊາຊົນລາວຜູ້ໄວ້ວາງໃຈແກ່ນັກການເມືອງ, ຜູ້ພິລາດອາດຫານໃນການທ້ອນໂຮມຊາດເພື່ອດຳລົງຄົງຢູ່ຊາດລາວໃຫ້ມີຢູ່ໃນແຜນທີ່ຂອງໂລກສືບຕໍ່ໆໄປ. ຊີວິດປະຈຳວັນຂອງປະຊາຊົນລາວບໍ່ມີການຄ້ຳປະກັນ. ມີໃຜເປັນຜູ້ຊີ້ຂາດລະບອບໃດກໍຕາມ ແລະ ລະບົບໃດກໍຕາມ, ຕາບໃດບໍ່ມີການນັບຖືສັນຍາ ແລະ ມີການປະກັນຄວາມເປັນສິດເສລີພາບ ແລະ ການເປັນຢູ່ຂອງປະຊາຊົນທຸກຊົນຊາດຊົນເຜົ່າ ຂາດຄວາມໄວ້ວາງໃຈ, ແນ່ນອນລະບອບນັ້ນຕ້ອງສະຫຼາຍ, ບໍ່ໄວກໍຕ້ອງຊ້າ. ຜົນທີ່ໄດ້ຮັບຈາກສັນຍາໃນລາວກໍຄືການພັດພາກຈາກຄອບຄົວ, ພັດພາກຈາກປະເທດ, ພໍ່ແມ່ພັດພາກຈາກລູກເຕົ້າ ແລະ ອ້າຍນ້ອງກັນ ໂດຍການໜີເຕັງ ບໍ່ທາງກົງກໍທາງອ້ອມ, ຕາມທີ່ຈະໄດ້ເຫັນຕາມສູນສຳມະນາ ແລະ ຄ້າຍຄຸມຂັງຕ່າງໆ ທົ່ວທຸກຫົນທຸກແຫ່ງໃນປະເທດລາວ, ດັ່ງທ່ານຈະໄດ້ຟັງໃນໂອກາດຕໍ່ໄປນີ້. ສະພາບການຂອງສູນສຳມະນາເຂດເມືອງວຽງໄຊ ຊຳເໜືອ. ສູນສຳມະນາຄ້າຍກັກກັນທີ່ເຂດເມືອງວຽງໄຊ ແຂວງຫົວພັນ ຊຳເໜືອ ກໍຄືສູນສຳມະນາແຫ່ງອື່ນໃນຂອບເຂດທົ່ວປະເທດລາວ ເຊັ່ນ ອຸດົມໄຊ, ຊຽງຂວາງ, ເຊໂປນ, ສະຫວັນນະເຂດ ແລະ ອັດຕະປື. ອີງຕາມຄຳໃຫ້ການສຳພາດຂ່າວຂອງສະເດັດເຈົ້າສຸວັນນະພູມາ ອະດີດນາຍົກລັດຖະມົນຕີໃນຄະນະລັດຖະບານປະສົມວຽງຈັນ ທີ່ປຶກສາລັດຖະບານຂອງລະບອບໃໝ່ໃນປັດຈຸບັນວ່າ ໃນປະເທດລາວເຮົາມີບັນດານາຍທະຫານ, ຂ້າລາຊະການ ແລະ ຕຳຫຼວດຖືກສົ່ງໄປສຳມະນາທັງໝົດມີປະມານ 15,000 ຄົນ. ເຖິງບໍ່ເວົ້າກໍຄົງຮູ້ວ່າ ພວກທີ່ຖືກສົ່ງໄປສຳມະນາໃນ ສູນຕ່າງໆທົ່ວປະເທດລາວດັ່ງກ່າວ ແມ່ນໄດ້ເຮັດວຽກສັບພະທຸກຢ່າງໜັກ, ຂຸດດິນເຮັດທາງ, ຂຶ້ນພູຕັດໄມ້, ໄຖຫຍ້າ, ປຸກເຮືອນ, ເຮັດໄຮ່ເຮັດນາ, ປູກຝັງລ້ຽງສັດ, ຕັກນ້ຳຄົວກິນເອງ, ອາຫານການກິນກໍບໍ່ພຽງພໍ, ຂາດອາຫານ, ເຂົ້າເຈົ້າແມ່ນເປັນເຂົ້າມອດເສຍຄຸນນະພາບແລ້ວ, ເດືອນໜຶ່ງໄດ້ກິນຊີ້ນສອງຫຼືສາມເທື່ອ, ນອກນັ້ນກໍຫາກຸ້ມຕົນເອງ, ກິນໜໍ່ໄມ້, ຜັກປ່າ, ໃບໄມ້ໃບຕອກ. ອັນເປັນໜ້າສັງເວດກໍຄືວ່າຜູ້ໃດໃນໝູ່ນັ້ນຫາໄຂ່ເປັດໄຂ່ໄກ່ມາໄດ້ໜ່ວຍໜຶ່ງ ກໍປຸງແຕ່ງກິນໃຫ້ກຸ້ມ 10 ຄົນ. ຂາດຫວ່ານຢາປົວພະຍາດ, ສ່ວນຫຼາຍໃຊ້ແຕ່ຢາກາຍກຳນົດເສຍຄຸນນະພາບແລ້ວ, ດັ່ງນັ້ນຜູ້ທີ່ເຈັບປ່ວຍຈຶ່ງໄດ້ຕາຍໄປປະມານ 70 ກວ່າຄົນ. ໃນການເສຍຊີວິດທີ່ບໍ່ມີຈຳນວນຫຼາຍເຊັ່ນນີ້ ກໍເນື່ອງຈາກວ່າພວກສຳມະນາກອນສ່ວນຫຼາຍໄດ້ຮັບຫວ່ານຢາຈາກຄອບຄົວທີ່ຝາກໄປໃຫ້, ແຕ່ສ່ວນໜຶ່ງພວກພະນັກງານຂອງແນວລາວຮັກຊາດໄດ້ລັກຈົກເອົາໄປ. ອີກປະການໜຶ່ງກໍແມ່ນຍ້ອນມີແພດສຳມະນາກອນໄດ້ເອົາໃຈໃສ່ປິ່ນປົວ ເຊັ່ນ ດຣ. ຈຳປາ ທອງເພັດ, ດຣ. ເຈົ້າ ສີສຸພັນ, ແພດ ຄຳເຮືອງ, ສຽວສະຫຼາດ ສິລິມະໂນທຳ, ແພດຜ່າຕັດ ແລະ ແພດອື່ນໆ. ສ່ວນແພດປະຕິວັດເຂົານັ້ນ ຂາດຄວາມສາມາດ, ບໍ່ມີປະສົບການ, ບໍ່ຊຳນິຊຳນານ ແລະ ບໍ່ເອົາໃຈໃສ່ໃນການເຈັບເປັນຂອງຄົນປ່ວຍເລີຍ. ຊ້ຳບໍ່ໜຳ ຍັງບັງຄັບໃຫ້ຄົນເຈັບອອກແຮງງານ, ເຮັດອະນາໄມ ແລະ ເຮັດວຽກອື່ນໆພາຍໃນໂຮງພະຍາບານ. ບາງຄັ້ງຂາດອາຫານໃຫ້ຄົນເຈັບຫາກຸ້ມກິນຕົນເອງ, ຊຶ່ງປະເທດທີ່ມີມະນຸດສະທຳເຂົາບໍ່ເຄີຍເຮັດກັນແບບນີ້ເລີຍ. ການກະທຳເຊັ່ນນີ້ກໍແມ່ນບ່ອນຢູ່ໃນແຜນການຄາດຕະກຳຢ່າງເລືອດເຢັນ, ຄືບັງຄັບໃຫ້ເຮັດວຽກໜັກ, ບໍ່ໃຫ້ອາຫານພຽງພໍ ແລ້ວກໍເກີດພະຍາດເຈັບປ່ວຍຕາຍໄປເອງ. ນອກນັ້ນກໍເປັນເລື່ອງຂຶ້ນຕ່າງໆນານາ ຫາວ່າຕ້ານການປະຕິວັດ ແລ້ວກໍຈັບເອົາໄປຄຸມຂັງໄວ້ໃນຄຸກມືດ ຫຼື ຂ້າຖິ້ມຢ່າງບໍ່ມີການປະນີປະນອມ. ດັ່ງທ່ານຈະໄດ້ຮູ້ໄດ້ເຫັນເຫດການພາຍໃນແຕ່ລະສູນສຳມະນາ ຄ້າຍກັກກັນຕ່າງໆ. ກ່ອນອື່ນ ເພື່ອໃຫ້ເຫັນແຈ້ງສະພາບການຕົວຈິງ, ຊຶ່ງຄວນທົບທວນຄືນຫຼັງເບິ່ງດ້ວຍເຫດການທີ່ຜ່ານມາ, ກວດຄົ້ນຄວ້າເບິ່ງບັນຫາຕ່າງໆໃນປັດຈຸບັນ ແລະ ວິໄຈເບິ່ງແຜນການໃນອະນາຄົດ, ຈຶ່ງຈະເຂົ້າໃຈເຖິງກົກປາຍສາເຫດຂອງແຕ່ລະບັນຫາ. ໃຜໆກໍຮູ້ດີນຳກັນວ່າ ໃນເມື່ອຝ່າຍລັດຖະບານວຽງຈັນ ແລະ ຝ່າຍແນວລາວຮັກຊາດ ເຈລະຈາສັນຍາສັນຕິພາບນັ້ນ, ພວກແນວລາວຮັກຊາດ ຄວນເອີ້ນພວກນີ້ວ່າແນວລາວຂາຍຊາດ ໄດ້ຢືນຢັນແບບຄົນຂີ້ຕົວະວ່າເຂົາປອດໃສຂາວສະອາດ, ເຂົາບໍ່ແມ່ນຄອມມູນິດ ແລະ ອ້າງວ່າພວກເຂົາປະຕິວັດຕາມນະໂຍບາຍເປັນກາງຢ່າງເຄັ່ງຄັດ, ຊຶ່ງມີກຸ່ມລຸ້ນກາງເດືອນເປັນຄັນຕະລະບັດ ເພື່ອຫຼອກລວງໃຫ້ຝ່າຍລັດຖະບານວຽງຈັນ ແລະ ປະຊາຊົນລາວຫຼົງເຊື່ອ ເພື່ອນິຍົມຊົມຊອບໃນເຈດຈຳນົງທີ່ຫວານນອກຂົມໃນຂອງພວກເຂົາ. ອັນເປັນຍຸດໂທບາຍຂອງພວກເຂົາ ບວກເຂົ້າກັບເລ່ກົນອັນໂຫດຮ້າຍ ແລະ ຫ້ຽມສຽມຂອງສະເດັດເຈົ້າສຸນຸພົມມາ ຜູ້ທໍລະຍົດຕໍ່ຊາດ ໄດ້ບີບບັງຄັບໃຫ້ຝ່າຍລັດຖະບານວຽງຈັນຍອມເຊັນສັນຍາໃນມື້ວັນທີ 21 ເດືອນ 2 1973 ແລະ ອະນຸສັນຍາໃນມື້ວັນທີ 14 ເດືອນ 9 1975 ນັ້ນເອງ. ອີງຕາມສັນຍາ ແລະ ອະນຸສັນຍາ ພ້ອມທັງໂຄງການການເມືອງດັ່ງກ່າວ, ລັດຖະບານປະສົມຊົ່ວຄາວກໍໄດ້ຈັດຕັ້ງຂຶ້ນເມື່ອວັນທີ 5 ເດືອນ 4 ປີ 1975. ຕໍ່ມາໃນເດືອນ 7 ປີ 1975 ຝ່າຍແນວລາວຮັກຊາດກໍໄດ້ວາງແຜນສະເໜີໃຫ້ສົ່ງບັນດາຂ້າລາຊະການຊັ້ນຜູ້ໃຫຍ່, ບັນດານາຍທະຫານ, ນາຍຕຳຫຼວດ ໄປທັດສະນະສຶກສາຢູ່ທີ່ເມືອງວຽງໄຊ ເຂດປົດປ່ອຍເກົ່າ ເພື່ອສັງເກດເບິ່ງຊາກສົງຄາມ ຮ່ອງຮອຍການທຳລາຍຂອງອາເມລິກາ ແລະ ພວກທະຫານປະຕິການ, ພ້ອມກັບສະເໜີໃຫ້ໄປຮຽນການເມືອງກຳນົດ 3 ເດືອນ ຫຼື 6 ເດືອນ ແລ້ວກັບຄືນມາສ້າງສາພັດທະນາປະເທດຊາດບ້ານເມືອງຮ່ວມກັນຕໍ່ໄປ. ແຜນການອັນສູງກວ່ານີ້ອີກ ກໍແມ່ນໄດ້ສະເໜີຈັດກອງປະຊຸມຄະນະມົນຕີປະສົມການເມືອງຄົບຊຸດຢູ່ທີ່ເມືອງວຽງໄຊ, ອ້າງວ່າເພື່ອຄວາມປອດໄພ ແລະ ໄດ້ເຊື້ອເຊີນບັນດາລັດຖະມົນຕີຄົບຄະນະໄປຮ່ວມໃຫ້ກຽດນຳ. ສ່ວນພະຍາເຫຼື້ອມ ອິນສີຊຽງໃໝ່ ຮອງນາຍົກລັດຖະມົນຕີ, ລັດຖະມົນຕີວ່າການກະຊວງສຶກສາ, ກິລາ ແລະ ເຍົາວະຊົນ ທີ່ເຄີຍໄດ້ເຮັດວຽກຢ່າງລັບໆກັບແນວລາວຮັກຊາດມາກ່ອນນັ້ນ, ຝ່າຍລັດຖະບານວຽງຈັນຖືເອົາຜູ້ກ່ຽວເປັນຫົວໜ້າຝ່າຍຂົວນັ້ນ ກໍໄດ້ຖືກສົ່ງກັບຄືນມາວຽງຈັນ ເພື່ອສືບຕໍ່ຮ່ວມວຽກຮ່ວມງານນຳພວກເຂົາຕໍ່ໄປ. ໃນເມື່ອຝ່າຍແນວລາວຮັກຊາດໄດ້ເຮັດສຳເລັດແຜນການຈັບກຸມ ກັກກັນບັນດາລັດຖະມົນຕີຝ່າຍວຽງຈັນ ເຊັ່ນ ພະຍາເພັງ ພົງສະຫວັນ, ພະຍາຕູບີ ລີຟຸງ, ພະຍາອຸໄດ ສຸວັນນະວົງ ແລະ ພະຍາສຸກັນ ວິໄລສານ ພ້ອມກັບຄະນະມົນຕີປະສົມການເມືອງຝ່າຍວຽງຈັນ ແລະ ບັນດາຂ້າລາຊະການຊັ້ນຜູ້ໃຫຍ່, ນາຍທະຫານຂັ້ນນາຍພົນ, ນາຍພັນ, ຂຸນພິທັກຕຳຫຼວດ, ອະທິບໍດີ, ອະທິການຕຳຫຼວດ ໄວ້ໃນເຂດປົດປ່ອຍເກົ່າ ພາຍໃຕ້ການຄວບຄຸມຂອງພວກເຂົາຢ່າງດີ້ນບໍ່ຫຼຸດ. ແລ້ວຕໍ່ມາເຂົາກໍວາງແຜນຕົວະຍົວະຫຼອກລວງ ຊື້ຈ້າງຈອບອອຍເອົານັກຮຽນນັກສຶກສາ ຂ້າລາຊະການຊັ້ນຜູ້ນ້ອຍທີ່ບໍ່ຮູ້ດຽງສາ ແລະ ປະຊາຊົນທີ່ຮູ້ເທົ່າບໍ່ເຖິງການ ພາຍໃຕ້ການສະໜັບສະໜູນຂອງສະຫະພັນ ແລະ ອົງການຈັດຕັ້ງຕ່າງໆ ຊຸກຍູ້ລຸກຮືຂຶ້ນແຫ່ຂະບວນ ກໍ່ຄວາມວຸ່ນວາຍ ຮ້ອຍຢ່າງພັນແນວ ໃຫ້ເກີດຄວາມປັ່ນປ່ວນ ແລ້ວກໍໄດ້ທຳການໂຄ່ນລົ້ມອຳນາດການປົກຄອງເກົ່າ ໃນມື້ວັນທີ 23 ເດືອນ 8 1975. ເວົ້າສະເພາະລັດຖະມົນຕີຝ່າຍວຽງຈັນບາງທ່ານທີ່ເຫັນວ່າສະພາບການໃນວຽງຈັນບໍ່ເປັນໜ້າໄວ້ວາງໃຈ ເຊັ່ນ ພະຍາງູນ ຊະໄນນິກອນ, ເຈົ້າສີສຸກ ໃນຈຳປາສັກ, ພະຍາຈັນທອນ ຈັນທະລາສີ ພ້ອມທ່ານນາຍພົນອຸດອນ ຊະນະນິກອນ, ນາຍພົນກຸປະສິດ ອະໄພ, ນາຍພົນອຳຄາ ສຸຂະວົງ, ນາຍພົນທົງລິດ ຈົກວຽງບຸນ, ນາຍພົນຄຳຮູ້ ບຸດສະຫຼາດ. ນອກນີ້ກໍມີຜູ້ນຳຂັ້ນສູງເປັນຕົ້ນ ສະເດັດເຈົ້າບຸນອູ້ມ ໃນຈຳປາສັກ, ພະຍາຜຸຍ ຊະນະນິກອນ ແລະ ອື່ນໆອີກ ກໍໄດ້ພາກັນເອົາຕົວຫຼົບໜີໄປລີ້ໄພການເມືອງຢູ່ຕ່າງປະເທດກ່ອນແລ້ວ. ບາງສ່ວນຫຼວງຫຼາຍທີ່ຍັງຢູ່ໃນປະເທດລາວຕໍ່ໄປນັ້ນ, ພາກສ່ວນໜຶ່ງກໍໄດ້ສືບຕໍ່ປະກອບສ່ວນວຽກງານນຳກົງຈັກການປົກຄອງລະບອບໃໝ່ ແລະ ອີກພາກສ່ວນໜຶ່ງກໍໄດ້ຖືກສົ່ງໄປສຳມະນາສົມທົບກັບພາກສ່ວນທີ່ເລີ່ມສ້າງສູນສຳມະນາຄ້າຍກັກກັນ 04 06 ຕາມສະພາບການຕົວຈິງດັ່ງຕໍ່ໄປນີ້. ສະພາບການຂອງສູນສຳມະນາຄ້າຍ 06 ໃນກາງເດືອນ 7 ປີ 1975 ບັນດາຂ້າລາຊະການຊັ້ນຜູ້ໃຫຍ່, ນາຍທະຫານ, ນາຍຕຳຫຼວດ ທີ່ໄດ້ສຳມະນາຢູ່ເມືອງນາຊາຍທອງ ແຂວງວຽງຈັນ ກໍໄດ້ຖືກສົ່ງໄປຮຽນຕໍ່ທີ່ຄ້າຍ 06 ຫ່າງຈາກຕົວເມືອງວຽງໄຊປະມານ 140 ຫຼັກກິໂລແມັດ ແລະ ຫ່າງຈາກຕົວເມືອງແອດປະມານ 4 ຫຼັກກິໂລແມັດ. ຢູ່ແອ້ມແຄມນ້ຳແອດ ບ່ອນປ່າຕຶບດົງໜາ ຊຶ່ງຈຳເປັນໄດ້ອອກແຮງບຸກເບີກ ໃຊ້ໄມ້ແສ້ໄມ້ຄ້ອນ ຖາກຖາງກົກໄມ້ເລັກກົກໄມ້ນ້ອຍ ເພາະເວລານັ້ນໄປຕັ້ງຕົວໃໝ່ ຍັງບໍ່ທັນມີຂວານ, ພ້າ, ມີດ, ຈົກ, ສຽມ ໃຊ້ເປັນເຄື່ອງມືເລີຍ. ອັນໃດກໍແມ່ນກຸ້ມຕົນເອງທັງນັ້ນ ໃນການປົວແປງ ແລະ ສ້າງສະຖານທີ່ພັກເຊົາຢູ່ເອງ. ຕໍ່ມາໃນທ້າຍເດືອນ 8 ປີ 1975 ກໍໄດ້ມີຂ້າລາຊະການ ທະຫານ ຕຳຫຼວດ ຈຳນວນປະມານ 380 ຄົນ ຖືກສົ່ງມາຈາກວຽງຈັນ ຜ່ານທົ່ງໄຫຫີນ ໄປສົມທົບຢູ່ທີ່ຄ້າຍ 06 ຕື່ມອີກ. ລວມທັງໝົດມີຈຳນວນປະມານ 680 ຄົນ. ໃນນັ້ນມີບຸກຄົນສຳຄັນໆ ຄື ທ່ານພົນໂທ ບຸນປອນ ມາກເທພາລັກ ທີ່ຖືກຈັບຢ່າງມີກຽດ ສົ່ງໄປປັກກິ່ງ ແລະ ຮາໂນ້ຍ ໂດຍເຄື່ອງບິນ ແລ້ວສົ່ງໄປທາງລົດແຕ່ຮາໂນ້ຍເຖິງເມືອງວຽງໄຊ ແລ້ວເດີນທາງຕໍ່ໄປເຂົ້າຄ້າຍ 06 ລວມກັບນາຍພົນອື່ນໆ ເຊັ່ນ ທ່ານນາຍພົນ ບຸນເລີດ ສະນີຈັນ, ນາຍພົນຕີ ຜາສຸກ ສຳລີ, ນາຍພົນຕີ ເຈົ້າໄຊຍະວົງ, ນາຍພັນເອກ ອຳຄາ ຄາຖາ ຂັນທະມີໄຊ, ນາຍພັນເອກ ຜຸຍ ສິລິພົງ, ຂຸນພິທັກຕຳຫຼວດຕີ ສຸວັນນີ ພົມພັກດີ, ຂຸນພິທັກຕຳຫຼວດຕີ ເພົາ ອະໄພ, ຂຸນພິທັກຕຳຫຼວດຕີ ມ້າວ ຄຳຜິວ, ຂຸນພິທັກຕຳຫຼວດຕີ ອິນແປງ ທຳມະວົງສາ, ອະທິການຕຳຫຼວດເອກ ດາວ ພະຈະເລີນ, ອະທິການຕຳຫຼວດເອກ ພົມມາ ໂສກັນທອງ, ອະທິການຕຳຫຼວດເອກ ຄາຖາ ຂັນທະມີໄຊ, ເຈົ້າແຂວງ ສີສຸວັນ, ເຈົ້າແຂວງ ສີໂລໂລດ ນາຈຳປາສັກ, ເຈົ້າແຂວງ ຜຸຍ ດວງພູໄຊ, ເຈົ້າແຂວງ ຜຸຍ ສຸຍດາໄລ, ເອກອະທິບໍດີ, ອະທິບໍດີ, ນາຍພັນໂທ, ນາຍພັນຕີ, ພ້ອມດ້ວຍຄະນະມົນຕີປະສົມການເມືອງ ແລະ ອື່ນໆ ອີກຈຳນວນໜຶ່ງ. ໃນແຕ່ລະມື້ລະວັນ ກໍໄດ້ຈັດຕັ້ງກັນເປັນພາກສ່ວນອອກເຄື່ອນໄຫວເຮັດວຽກງານຢ່າງໜັກ ຕາກແດດແຂ່ງຝົນ ຕາມການຊີ້ນຳຂອງຄະນະອຳນວຍການສູນກາງສຳມະນາ ທີ່ບໍ່ມີລະດັບວັດທະນະທຳ ເໝືອນກັບຄົນຕາບອດຈູງຄົນຕາດີ. ນອກນີ້ກໍມີກຳລັງອ້າຍນ້ອງປ້ອງກັນ ທະຫານຄວບຄຸມຢູ່ຕະຫຼອດເວລາ ໂດຍອ້າງເຫດຜົນວ່າເພື່ອຮັກສາຄວາມປອດໄພໃຫ້ແກ່ພວກສຳມະນາກອນທັງໝົດ. ຈາກນັ້ນເມື່ອເຫັນວ່າມີບັນຫາຍັງສັບສົນ ໃນຕົ້ນເດືອນ 7 ປີ 1976 ກໍມີການສັບຊ້ອນ ໃຫຍ່ ແຍກເອົາຂັ້ນນາຍພົນ, ນາຍພັນເອກ, ຄົນພິທັກຕຳຫຼວດ, ອະທິການຕຳຫຼວດເອກ, ຂ້າລາຊະການຊັ້ນຜູ້ໃຫຍ່ ໃຫ້ເປັນຈຳນວນປະມານ 280 ຄົນ ຍົກຍ້າຍໄປຢູ່ສູນໃຫຍ່ຄ້າຍສູນ 5 ຢູ່ທີ່ຊຳໃຕ້ ຫ່າງຈາກຕົວເມືອງວຽງໄຊ 150 ຫຼັກກິໂລແມັດ. ພວກສ່ວນທີ່ເຫຼືອຢູ່ຄ້າຍສູນ 6 ກໍໄດ້ສືບຕໍ່ເຮັດວຽກງານອັນໜັກໜ່ວງ ດ້ວຍຄວາມທົນທຸກທໍລະມານແສນສາຫັດ. ຜູ້ທີ່ບໍ່ມີນ້ຳໃຈອົດທົນຕໍ່ສູ້ຕໍ່ໄປບໍ່ໄດ້ ກໍຫາທາງໂຕນໜີຈາກຄ້າຍໄປໃນຕອນທ້າຍປີ 1976 ເຊັ່ນ ພັນໂທ ທະວີເສີດ ຊົງວິໄລ, ພັນໂທ ຫຸມແພງ ແລະ ແພດ ພູພານ, ແຕ່ກໍໄປບໍ່ລອດ, ໜີໄປໄດ້ 28 ວັນກໍເລີຍຖືກຈັບເອົາມາລົງໂທດ ຄື ພັນໂທ ທະວີເສີດ ຊົງວິໄລ ຖືກຕັດສິນປະຫານຊີວິດ, ສ່ວນພັນໂທ ຫຸມແພງ ແລະ ແພດ ພູພານ ຖືກຕັດສິນຈຳຄຸກຕະຫຼອດຊີວິດ. ນອກນີ້ກໍມີຫ້າຄົນຖືກກ່າວຫາວ່າມີການພົວພັນໃນການໂຕນໜີເທື່ອນີ້ ຄື ອະທິການຕຳຫຼວດເອກ ປານ ວໍລະບຸດ, ພັນໂທ ຈຸນ ສິມມາລາ, ທັງສອງຖືກຂ້າຕາຍ. ສ່ວນທ່ານ ຄຳພາ ສັກດາ, ທ່ານ ຄຳຕູ້ ສັກດາ, ທ່ານ ຫຸມພັນ ສິມມະສິງ ໄດ້ຕາຍໄປດ້ວຍພະຍາດ. ຕໍ່ມາໃນຕົ້ນປີ 1977 ກໍມີຊົນຊາດຊົນເຜົ່າມົ້ງສີ່ຄົນໂຕນໜີອີກ. ພໍເມື່ອອອກຈາກຄ້າຍໄປໄດ້ປະມານເຄິ່ງຊົ່ວໂມງ ກໍຖືກຈັບເອົາມາລົງໂທດເຊັ່ນກັນ ຄື ລີເຕັກ ລີເຢຍວື ອະທິບໍດີກົມການປົກຄອງກະຊວງມະຫາດໄທ ຖືກຕັດສິນປະຫານຊີວິດ, ພັນຕີ ມົວຢາວ, ພັນຕີ ເມັງ ອາຢີຢາງ ຖືກຕັດສິນຈຳຄຸກຕະຫຼອດຊີວິດ, ສ່ວນພັນຕີ ເຮີຊົງ ຫຼື ເຈຍພູວາງ ຜູ້ທໍລະຍົດຫັກຫຼັງໝູ່ ທີ່ໄດ້ໄປລາຍງານການຈັດຕັ້ງ ກໍໄດ້ຖືກໂທດໃນສະຖານເບົາ ຄືຖືກກໍ່ສ້າງຢູ່ກັບຄ້າຍສູນ 6 ຕໍ່ໄປ. ໃນມື້ວັນທີ 8 ເດືອນ 7 ກາງປີ 1978 ກໍໄດ້ຈັບເອົາເຄນຕຸ້ຍ ໂດຍຫາວ່າຜູ້ກ່ຽວໂຄສະນາທັບຖົມຝ່າຍແນວລາວຮັກຊາດ ໃນລັກສະນະຕ້ານການປະຕິວັດ, ເອົາຂຶ້ນສະໂມສອນ ກ່າວໂທດແລ້ວກໍໃສ່ກັບມືຄຸມຕົວໄປກັກຂັງດັດສ້າງຍາວນານ. ເມື່ອໄດ້ຮູ້ເຫັນເຫດການທີ່ເຂົາໃຊ້ຜະເດັດການກຳມາຊີບຢ່າງບໍ່ມີການປະນິປະນອມແບບນີ້ແລ້ວ, ໃຜໆກໍມີສະຕິລະວັງຕົວສູງ, ຕັ້ງໜ້າບຸກບືນສ້າງຜົນງານຕາມມະຕິຄຳສັ່ງຂອງເຂົາ ດ້ວຍມານະອົດທົນ, ສູ້ຊົນຜ່ານຜ່າທຸກອຸປະສັກ, ຂໍ້ຫຍຸ້ງຍາກຕ່າງໆນານາ ເພື່ອຄົງຕົວຢູ່ໄດ້ຕໍ່ໄປ. ສະພາບການຂອງສູນສຳມະນາຄ້າຍສູນ 4 ອີງຕາມຄຳຕົກລົງຂອງຄະນະລັດຖະບານປະສົມຊົ່ວຄາວ ຄັ້ງວັນທີ 24 ເດືອນ 11 ປີ 1975 ໄດ້ເຫັນດີໃຫ້ສົ່ງບັນດານາຍຕຳຫຼວດຊັ້ນອະທິບໍດີ ຊັ້ນອະທິການຕຳຫຼວດຕີ ໄປສຳມະນາໃນເຂດເມືອງວຽງໄຊງວດສຸດທ້າຍ ໂດຍໄດ້ບົ່ງເອົາຕົວຂ້າລາຊະການກະຊວງລະ 10 ຄົນໄປຮ່ວມດ້ວຍ ເຊັ່ນ ພະຍາອຸດົງ ສຸວັນນະວົງ, ທ່ານ ສຸບັນ ສິນບັນດິດ, ທ່ານ ອຸດຕະມະ, ທ່ານ ອຸບົນ ສໍຊະນະວົງສາ, ທ່ານ ສິງໂຕ ມະນູນຍະວົງ, ທ່ານ ຄຳຂີງ ສຸວັນນະລາສີ, ດອກເຕີ ເຕັນ ເຕໂຊ, ທ່ານ ກົດສະດາລີ ພິມມະສອນ, ເຈົ້າສີສຸພັນນຸວົງ, ທ່ານ ຂັນທອງ ທຳມະວົງ, ທ່ານ ຊົມພູ ຈົງລາຊະໂກດ, ທ່ານ ປະຈິດ ສຸລິສັກ, ທ່ານ ຈຽງ ຈັນເພັງ ສິນບັນດິດ ແລະ ອື່ນໆ. ໃນມື້ວັນທີ 25 ເດືອນ 11 1975 ເຂົາກໍໄດ້ນັດໃຫ້ໄປໂຮມກັນຢູ່ກະຊວງມະຫາດໄທໃນເວລາ 14 ໂມງ ແລ້ວກໍໄດ້ສົ່ງເຂົ້າຄ້າຍຈີນີໂມໃນເວລາ 16 ໂມງແລງ ແລະ ຄ້າງຄືນຢູ່ບ່ອນນັ້ນ. ສ່ວນເຈົ້າກຳແພງ ອະທິບໍດີກົມຕຳຫຼວດ, ເຈົ້າປັນຍາ ສຸວັນນະພູມາ ອະທິບໍດີສາຍການບິນລາວເດີນອາກາດ, ທ່ານ ສົມຈິດ ສິລິມະໂນທຳ ອະທິບໍດີຝ່າຍການຄ້າລາວເດີນອາກາດ ແລະ ທ່ານ ທອງສະຫວັນ ພົງສະຫວັນ ອະທິບໍດີກົມສະບຽງອາຫານ, ກິດຈະການໂຮງແຮມທ່ອງທ່ຽວ ແລະ ຮ້ານອາຫານຂອງສາຍການບິນລາວເດີນອາກາດ ກໍໄດ້ພາກັນໂຕນໜີໄປປະເທດໄທ. ເມື່ອວັນທີ 23 ເດືອນ 11 75 ທັງໝົດກໍໄດ້ຖືກສົ່ງຂຶ້ນຍົນໄປຢູ່ທີ່ສະໜາມບິນທະຫານວັດໄຕ ໄປລົງໂພນສະຫວັນ. ຈາກນັ້ນ ວັນທີ 27 ເດືອນ 11 1975 ກໍໄດ້ພ້ອມກັນອອກເດີນທາງຕໍ່ໄປເມືອງວຽງໄຊ ແລ້ວເລີຍເຂົ້າຄ້າຍສູນສຳມະນາສູນ 4 ທີ່ບ້ານນາພາ ແຄມຫ້ວຍນ້ຳສິມ ໄກຈາກຕົວເມືອງວຽງໄຊປະມານ 6 ຫຼັກກິໂລແມັດ. ຢູ່ບ່ອນນັ້ນມີນາຍທະຫານ, ນາຍຕຳຫຼວດ ແລະ ບັນດາຂ້າລາຊະການຈຳນວນໜຶ່ງ ຄື ທ່ານ ບົວທິບ ທອງປານ ເຈົ້າແຂວງປາກຊັນ, ທ່ານ ຄຳປິນ ພັນມາລີ ແລະ ອື່ນໆ ໄດ້ໂຮມກັນຖ້າຢູ່ແລ້ວ. ລວມທັງໝົດມີປະມານ 595 ຄົນ ພາກັນອາໄສຢູ່ເຮືອນມຸງຫຍ້າ ມຸງແຜ່ນຢາງແອ້ມຝາໄມ້ເຮ້ຍ, ນອນຮານຟາກໄມ້ຊາງ, ກິນແກງຊີ້ນຄວາຍໃສ່ໝາກຫຸ່ງກັບເຂົ້າເຈົ້າ. ສະເພາະໃນໄລຍະເບື້ອງຕົ້ນ, ເວລານັ້ນເຂົາໄດ້ໃຫ້ເລີ່ມເຮັດວຽກງານເບົາບາງ ແລະ ບໍ່ທັນໃຫ້ຮຽນເອກະສານການເມືອງອັນໃດອັນໜຶ່ງ. ຕໍ່ມາໃນມື້ວັນທີ 29 ເດືອນ 1 1976 ກໍໄດ້ເລີ່ມຍົກຍ້າຍໄປຢູ່ຄ້າຍໃໝ່ທີ່ນ້ຳມ້າ ຫ່າງຈາກຕົວເມືອງວຽງໄຊ 70 ຫຼັກກິໂລແມັດ, ໂດຍອ້າງວ່າບ້ານນາພາອາກາດໜາວຫຼາຍ ບໍ່ເໝາະສົມກັບສຸຂະພາບ. ສູນສຳມະນາຄ້າຍ 04 ໃໝ່ນີ້ ແມ່ນບ້ານຂອງນັກຮົບເກົ່າເສຍອົງຄະ. ເມື່ອເຂົາໄດ້ບັງຄັບໃຫ້ຄອບຄົວພວກເສຍອົງຄະທັງໝົດຍົກຍ້າຍໄປແລ້ວ, ກໍເອົາພວກສຳມະນາກອນເຂົ້າໄປແທນທີ່ໃນເຮືອນຫຼັງເກົ່າຝາໄມ້ເຮ້ຍ. ໃນໄລຍະທີ່ໄດ້ຮ່ຳຮຽນຢູ່ນັ້ນ, ກໍໄດ້ພາກັນເຮັດໄຮ່ໃສ່ເຂົ້າ, ສ້ອມແປງຖະໜົນຫົນທາງ, ສ້າງໂຮງສະໂມສອນ ແລະ ສ້ອມແປງສະຖານທີ່ພັກເຊົາ, ພ້ອມກັນກັບປຸກເຮືອນໃຫ້ພະນັກງານຄະນະອຳນວຍການສູນສຳມະນາ. ຕໍ່ມາໃນມື້ວັນທີ 17 ເດືອນ 6 1976 ກໍໄດ້ສົ່ງບັນທຶກລາຍງານໂທດກຳຂອງພວກຕົນທີ່ໄດ້ກະທຳທຸກຢ່າງຢູ່ໃນລະບອບເກົ່າໃຫ້ຄະນະອຳນວຍການສູນສຳມະນາເກັບໄວ້ ເພື່ອເຂົາຈະໄດ້ໄຈ້ແຍກເບິ່ງຜູ້ໃດມີຄວາມຜິດໜ້ອຍ ຫຼື ຜູ້ໃດມີຄວາມຜິດຫຼາຍ. ຈາກນັ້ນໃນມື້ວັນທີ 18 ເດືອນ 12 1976 ກໍໄດ້ຖືກສົ່ງໃຫ້ລວບລວມເອົາວິທະຍຸຮັບຟັງ, ຍຶດເຂົ້າສາງ, ບໍ່ໃຫ້ຟັງຂ່າວຄາວອີກຕໍ່ໄປ, ອັນເປັນການປິດຫູບັງຕາ ໃຫ້ຢູ່ໃນຄວາມມືດ ເພື່ອປົກປິດບໍ່ໃຫ້ຮູ້ຂ່າວການເປີດເຜີຍເບື້ອງຫຼັງ ແລະ ທຸກການກະທຳທີ່ບໍ່ຖືກຕ້ອງຂອງພວກແນວລາວຮັກຊາດຂອງຫວຽດນາມ ແລະ ພັນທະມິດຂອງເຂົາໃນຝ່າຍໂລກຄອມມູນິດ. ໃນຕົ້ນປີ 1977 ຄະນະອຳນວຍການສູນສຳມະນາກໍໄດ້ປະຕິບັດແຜນການຊັບຊ້ອນໃຫຍ່ ແຍກເອົານາຍທະຫານຊັ້ນພັນເອກ ແລະ ຂ້າລາຊະການຊັ້ນຜູ້ໃຫຍ່ ສົ່ງໄປສູນສຳມະນາຄ້າຍ 05 ຈຳນວນ 72 ຄົນ ເປັນຕົ້ນ ທ່ານພັນເອກ ສຸລິເຍດ ຈຸລະມະນີ, ທ່ານພັນເອກ ສົມບູນ ທຳມະວົງສາ, ທ່ານ ຄຳເພັດ ດວງດາລາ, ທ່ານພັນເອກ ໂຮມ ນີລະວົງ ແລະ ອື່ນໆ, ພະຍາອຸດົງ ສຸວັນນະວົງ, ພະຍາລຽນ ປະວົງວຽງຄຳ, ພະຍາຄຳຈັນ ປະດິດ, ພະຍາບົວທິບ ທອງປານ, ທ່ານອິດສະຫຼະ ດົນສະສຸລິດ ແລະ ອື່ນໆ. ພວກທີ່ຍັງເຫຼືອນັ້ນ ພາກສ່ວນໜຶ່ງກໍໄດ້ຖືກສົ່ງໄປກ່ຽວຫຍ້າມຸງເຮືອນທີ່ປ່າຮ້າງຕິດກັບຊາຍແດນລາວຫວຽດນາມ, ພາກສ່ວນໜຶ່ງກໍຖືກສົ່ງໄປບຸກເບີກ ແລະ ປຸກຕູບສ້າງທີ່ພັກຄ້າຍໃຫຍ່ແຄມນ້ຳແອດ ຝັ່ງຊ້າຍກົງຂ້າມກັບ 06 ແລະ ອີກພາກສ່ວນໜຶ່ງກໍໄດ້ເຝົ້າຢູ່ຄ້າຍເກົ່າ. ການແຍກຍ້າຍຈາກກັນໃນຄັ້ງນີ້ ໄດ້ສ້າງຄວາມເສົ້າໝອງສະເທືອນໃຈ ແລະ ຄິດຮອດຄິດເຖິງກັນຢ່າງຫຼວງຫຼາຍໃນໄລຍະ 2 ເດືອນຕໍ່ມາ. ເມື່ອໄດ້ກ່ຽວຫຍ້າມຸງເຮືອນໄດ້ຕາມຄວາມຄາດໝາຍແລ້ວ, ພາກສ່ວນກ່ຽວຫຍ້າຢູ່ປ່າຮ້າງກໍໄດ້ຍົກຍ້າຍໄປຢູ່ຄ້າຍ 04 ຫຼັງໃໝ່ດັ່ງກ່າວ ແລະ ພາກສ່ວນເຝົ້າຄ້າຍເກົ່າກໍໄດ້ຖືກຍົກຍ້າຍໄປເຊັ່ນດຽວກັນ. ຕົກມາໃນປີ 1978 ຄືມື້ວັນທີ 9 ເດືອນ 2 ກໍໄດ້ຮັບສັ່ງໃຫ້ເຮັດບັນຊີຊີວະປະຫວັດຫຍໍ້ ເພື່ອສະເໜີເອົາລູກເມຍຂຶ້ນໄປຢູ່ນຳ, ຄືເອົາຄອບຄົວໄປກັກຂັງໄວ້ນຳຄ້າຍດຽວກັນຕະຫຼອດໄປ. ຫຼັງຈາກການຊັບຊ້ອນໝວດໝູ່ໃນມື້ວັນທີ 25 ເດືອນ 2 ແລ້ວ, ກໍໄດ້ຈັດຕັ້ງປ່ຽນແຜນກັນໄປຂຸດຮ່ອງເໝືອງລຽບຕີນພູ ຍາວປະມານ 2,000 ແມັດ ລວມກັບພວກ 06. ບາງຄັ້ງກໍໄດ້ຖືກບັງຄັບໃຫ້ເຮັດວຽກຍາມກາງຄືນ ແລະ ເຮັດວຽກອື່ນໆ ທັງພາຍໃນ ແລະ ພາຍນອກຄ້າຍ. ເມື່ອເຮັດວຽກງານນີ້ແລ້ວ ກໍໄດ້ເຮັດວຽກໃໝ່ໄປເລື້ອຍໆ ບໍ່ໄດ້ເຊົາ. ການຊັບຊ້ອນໝວດໝູ່ ກໍໄດ້ຈັດຂຶ້ນອີກໃນວັນທີ 8 ເດືອນ 10 1978 ຄືໄດ້ເອົາພວກ 04 ແລະ 06 ປະສົມກັນ ໃຫ້ເປັນ 06 ອັນດຽວກັນ, ໂດຍແຍກເອົາພວກທີ່ມີສຸຂະພາບແຂງແຮງໃຫ້ປະກອບເປັນກອງຮ້ອຍເຮັດວຽກໜັກຢູ່ພາຍໃນເຂດວຽງໄຊ ແລະ ພວກສ່ວນເຖົ້າແກ່ອ່ອນເພຍ ໃຫ້ປະກອບສ່ວນເຮັດວຽກພາຍໃນຄ້າຍຕໍ່ໄປ. ຕໍ່ມາສະພາບໃນປີ 1980 ໄດ້ສ້າງບັນຍາກາດເບີກບານ ແລະ ມ່ວນຊື່ນແກ່ຊາວສຳມະນາກອນທັງໝົດ ຄືໃນມື້ວັນທີ 20 ເດືອນ 2 ໄດ້ມີລາຍຊື່ຜູ້ທີ່ຖືກປົດປ່ອຍສົ່ງເມືອວຽງຈັນ ເຊັ່ນ ທ່ານ ຄຳປິນ ພັນມາລີ, ທ່ານ ສົມພູ ຈົງລາຊະໂຄດ, ທ່ານ ພູວົງ ວິໄລທອງ, ທ່ານ ເບເລ ຈາກຄ້າຍ 06 ລວມຊຸດທຳອິດມີຈຳນວນຫ້າຄົນ, ອັນເປັນຄວາມຫວັງທີ່ຄອງຄອຍມາເປັນເວລານານເຖິງ 5 ປີນັ້ນ ໄດ້ພຸ່ງແສງສະຫວ່າງອອກມາ ໃຫ້ພວກສຳມະນາກອນທົ່ວປະເທດໄດ້ເຫັນວີ່ແວວທາງກັບຄືນບ້ານເມືອງເກີດ, ທາງບ້ານເກີດເມືອງນອນ, ດັ່ງທີ່ຊາບຂ່າວຈາກຕ່າງປະເທດໃນຄືນວັນທີ 17 ເດືອນ 4 1980 ນັ້ນ, ການທີ່ອົງການນິລະກຳໂທດ ໄດ້ຮຽກຮ້ອງໃຫ້ລັດຖະບານລາວ ແລະ ຫວຽດນາມໄດ້ປົດປ່ອຍບັນດາຂ້າລາຊະການ, ທະຫານ ແລະ ຕຳຫຼວດໃນໄລຍະໃນລະບອບເກົ່າທີ່ໄດ້ຖືກສົ່ງໄປສຳມະນາກັກຂັງຢູ່ນັ້ນ ໄດ້ເປັ່ງລັດສະໝີຢ່າງມີປະສິດທິພາບ, ເຮັດໃຫ້ຄ້າຍກັກກັນຕ່າງໆທົ່ວປະເທດລາວຄ່ອຍໆເປີດອອກເທື່ອລະໜ້ອຍ ຄື ມື້ວັນທີ 11 ເດືອນ 7 1980 ທ່ານ ກົດສະດາລີ ພິມມະສອນ, ທ່ານ ຄຳໝັ້ນ ສີຫາປັນຍາ, ທ່ານ ສຸບັນ ສິນບັນດິດ, ທ່ານ ສິງທອງ ອິນທະວົງ, ທ່ານ ພາສິດ ພົມມະລັກ, ທ່ານ ສິງ, ທ່ານ ຄູນ ພະວໍລະບຸດ ແລະ ບຸນທອນ ມະນີພັນ ລວມແປດຄົນ ໄດ້ອອກເດີນທາງຈາກສູນສຳມະນາກອນໄປວຽງຈັນງວດທີສອງ. ຕໍ່ມາມື້ວັນທີ 16 ເດືອນ 11 ກໍມີທ່ານ ອຸດຕະມະ, ທ່ານ ທັນ ພົມສະຫວັນ ແລະ ໄກສອນ ຈຳນວນສາມຄົນ ເປັນງວດທີສາມ ແລະ ມື້ວັນທີ 28 ເດືອນ 11 ງວດທີສີ່ ຈຳນວນ 99 ຄົນ ລວມ 03, 04, 05, 06 ແລະ 07 ເປັນຕົ້ນ ຄື ທ່ານ ສິງໂຕ ມະນຸນຍະວົງ, ທ່ານ ອຸ່ນຄຳ ມາວິໄລ, ທ່ານ ແຊ ອິນທະພາກ, ທ່ານ ເຖິກ ສອນມີໄຊຄຳ, ທ່ານ ປຽງ, ທ່ານ ຄຳຫຼ້າ ສຸວັນນະໂຄດ ພ້ອມຄອບຄົວ ແລະ ອື່ນໆ. ຈາກນັ້ນໃນຕົ້ນປີ 1981 ມື້ວັນທີ 14 ເດືອນ 1 1981 ກໍມີອີກຊຸດໜຶ່ງຈຳນວນ 35 ຄົນ ເຊັ່ນ ທ່ານ ຂັນທອງ ທຳມະວົງ, ທ່ານ ອຸຕີ ຄຳວົງສາ, ທ່ານ ສຸດທະນູ, ທ່ານ ເສີມຄຳ ແລະ ຄອບຄົວ ພົມມະລິນ, ຄອບຄົວ ສຸວັນນີ ແລະ ອື່ນໆ ໄດ້ອອກຈາກຄ້າຍສຳມະນາ 06 ມາສົມທົບກັບພວກ 03 ແລະ 05 ລວມທັງໝົດມີ 87 ຄົນ. ຫຼັງຈາກພັກຢູ່ເມືອງວຽງໄຊອາທິດໜຶ່ງແລ້ວ, ມື້ວັນທີ 21 ເດືອນ 1 81 ກໍໄດ້ຂຶ້ນເຄື່ອງບິນເຮລິຄອບເຕີ M6 ເຖິງວຽງຈັນໃນຕອນບ່າຍ ດ້ວຍຄວາມສະຫວັດດີພາບທຸກປະການ. ບັນດາພີ່ໆນ້ອງໆ ລູກຫຼານທີ່ພາກັນໄປຮັບຕ້ອນຢູ່ທີ່ເດີ່ນຍົນວັດໄຕ ກໍໄດ້ຫຼັ່ງນ້ຳຕາ ກອດຊົມກັນດ້ວຍຄວາມປື້ມປີຕິຍິນດີຢ່າງສຸດຊຶ້ງ ທີ່ໄດ້ພົບພໍ້ກັນຫຼັງຈາກພັດພາກຈາກກັນນານເຖິງ 5 ປີກວ່າ. ໃນງວດຕໍ່ມາກໍຖືກສົ່ງກັບວຽງຈັນອີກຈຳນວນໜຶ່ງ ປະມານ 50 ກວ່າຄົນ. ພາກສ່ວນທີ່ຍັງຄ້າງຢູ່ຄ້າຍ 04 06 ລວມກັນປະມານ 500 ກວ່າຄົນ ກໍໄດ້ສືບຕໍ່ທໍລະມານລໍຖ້າການປົດປ່ອຍດ້ວຍຄວາມຫວັງຢ່າງຢູ່ກາງເວຫາອາກາດ ຊຶ່ງບໍ່ທັນເຫັນເປັນເງົາເລີຍ. ເວົ້າລວມແລ້ວ ຢູ່ພາຍໃນສູນສຳມະນາຄ້າຍ 04 ນັ້ນ ບໍ່ປາກົດມີການເຫດຮ້າຍອັນໃດຮ້າຍແຮງເໝືອນສູນອື່ນໆ. ການຮ່ຳຮຽນເອກະສານກໍຄົບຖ້ວນ ແຕ່ບົດ 1 ເຖິງບົດທີ 6 ສ່ວນມະຕິຂອງກົມການເມືອງສູນກາງພັກກໍໄດ້ຮຽນຮອດມະຕິທີ 7. ສະພາບການຂອງສູນສຳມະນາຄ້າຍ 05 ເມື່ອສູນສຳມະນາຄ້າຍ 06 ໄດ້ມີກຳເນີດຂຶ້ນໃນກາງເດືອນ 7 1975 ແລະ ສູນສຳມະນາຄ້າຍ 04 ໄດ້ຈັດຕັ້ງຂຶ້ນໃນທ້າຍເດືອນ 11 1975 ແລ້ວໃນຕົ້ນເດືອນ 7 ປີ 1976 ບັນດານາຍພົນ, ນາຍພັນເອກ, ຄຸນພິທັກ, ອະທິການຕຳຫຼວດເອກ ແລະ ບັນດາຂ້າລາຊະການຊັ້ນຜູ້ໃຫຍ່ ທີ່ໄດ້ຄັດແຍກອອກຈາກ 06 ຈຳນວນປະມານ 280 ຄົນ ເປັນຕົ້ນ ທ່ານພົນໂທ ບຸນປອນ ມາກເທພາລັກ, ທ່ານພົນໂທ ບຸນເລີດ ສານີຈັນ, ທ່ານນາຍພົນຕີ ເຈົ້າໄຊຍະວົງ, ທ່ານພົນຕີ ບຸນມາ ວົງພະຈັນ ແລະ ອື່ນໆ, ພັນເອກ ອຳຄາ ຄາທາມີ ໄຊ, ນາຍພັນເອກ ໄມຄຳພັນ, ນາຍພັນເອກ ພົມ ພັນທະວົງ, ຄຸນພິທັກຕຳຫຼວດ ສຸວັດ ມ້າວຄຳຜິວ, ຄຸນພິທັກຕຳຫຼວດ ອິນແປງ ທຳມະວົງສາ, ຄຸນພິທັກຕຳຫຼວດຕີ ສຸວັນນີ ພົມພັກດີ, ອະທິການຕຳຫຼວດເອກ ພົມມາ ໂສກັນທອງ, ອະທິການຕຳຫຼວດເອກ ປານ ວໍລະບຸດ, ອະທິການຕຳຫຼວດເອກ ກາວິນ ແກ້ວນະຄອນ, ອະທິການຕຳຫຼວດເອກ ຄຳມຸກ ແລະ ອື່ນໆ, ທ່ານ ຄຳອ້ວນ ລັດຕະນະວົງ, ທ່ານ ພັກສະຫວັນ, ທ່ານ ສຳລິດ ລາຊະພົງ, ທ່ານ ຄຳສິງ ມູນວໍລະລາດ, ທ່ານ ຈັນສະໝອນ ວໍລະວົງ ແລະ ອື່ນໆ ໄດ້ຖືກສົ່ງໄປຕັ້ງສູນສຳມະນາໃໝ່ ຄ້າຍ 05 ອັນເປັນສູນດັດສ້າງຍາວນານ, ຄຸມຂັງໂດຍບໍ່ມີກຳນົດ. ຕໍ່ມາໃນຕົ້ນປີ 1977 ບັນດາຂ້າລາຊະການຊັ້ນຜູ້ໃຫຍ່, ນາຍທະຫານ ແລະ ຕຳຫຼວດ ຄ້າຍ 04 ເປັນຕົ້ນ ພະຍາອຸດົງ ສຸວັນນະວົງ, ທ່ານພະຍາລຽນ ປະວົງວຽງຄຳ, ພະຍາຄຳຈັນ ປະດິດ, ພະຍາບົວທິບ ທອງປານ, ທ່ານ ອິດສະຫຼະ ດົນສະສຸລິດ, ທ່ານພັນເອກ ສຸລິເຍດ ຈຸລະມະນີ, ທ່ານພັນເອກ ສົມບູນ ທຳມະວົງສາ, ທ່ານພັນເອກ ຄຳເພັດ ດວງດາລາ, ທ່ານພັນເອກ ສົມບູນ ວົງພະຈັນ, ທ່ານພັນເອກ ໂຮມ ນີລະວົງ, ອະທິການຕຳຫຼວດເອກ ຄຳສຸກ ວິລະຈິດ, ທ່ານ ຄົງໄຊ ປະພາວັນ, ຄຸນພິທັກຕຳຫຼວດໂທ ກົງແສງ ສຸລິຈັນ, ລວມທັງໝົດ 72 ຄົນ ໄດ້ຖືກສົ່ງໄປສົມທົບກັບບັນດາຂ້າລາຊະການຊັ້ນຜູ້ໃຫຍ່, ນາຍພົນ, ນາຍພັນທະຫານ ແລະ ນາຍພັນຕຳຫຼວດ ຄ້າຍ 06 ທີ່ໄດ້ຖືກໄປບຸກເບີກຄ້າຍ 05 ໄກຈາກຕົວເມືອງວຽງໄຊປະມານ 150 ຫຼັກກິໂລແມັດນັ້ນກ່ອນແລ້ວ. ການຖາກຖາງທີ່ພັກເຊົາຢູ່ຄ້າຍ 05 ນີ້ ໄດ້ປະສົບຄວາມຫຍຸ້ງຍາກລຳບາກກາກກຳທີ່ສຸດ, ເພາະໃນບໍລິເວນບ່ອນສ້າງໃໝ່ນີ້ມີແຕ່ຕໍໄມ້ໃຫຍ່, ໄດ້ພາກັນອອກແຮງຂຸດຄົ້ນຂົນອອກຢ່າງໜັກໜ່ວງ. ໃນໂອກາດຕໍ່ມາ ໃນທ້າຍປີ 1978 ບັນດາລັດຖະມົນຕີ ເຊັ່ນ ພະຍາເພັງ ພົງສະຫວັນ, ພະຍາຕູບີ ລີຟຸງ, ພະຍາສຸກັນ ວິໄລສານ ແລະ ພະຍາອຸໄດ ສຸວັນນະວົງ ພ້ອມທັງຄະນະມົນຕີປະສົມການເມືອງ ເປັນຕົ້ນ ທ່ານ ຄຳຝັນ ນວນສະຫວັນ, ທ່ານ ວີລະ ບຸນອະໄພ, ທ່ານ ພົມ ບຸນລືໄຕ ແລະ ອື່ນໆ ລວມກັນປະມານ 20 ກວ່າຄົນ ກໍໄດ້ຖືກສົ່ງໄປຈາກເມືອງວຽງໄຊ ສົມທົບກັບພວກພາກສ່ວນຈາກຄ້າຍ 06 ແລະ ຈາກຄ້າຍ 04 ລວມຈຳນວນພົນທັງໝົດທີ່ຄ້າຍ 05 ມີ 300 ກວ່າຄົນ. ສະພາບການຕ່າງໆຢູ່ຄ້າຍ 05 ມີຫຼາຍບັນຫາຫຍຸ້ງຍາກ ແລະ ສັບສົນ, ອອກແຮງງານໜັກ ທັງຢູ່ພາຍໃນ ແລະ ພາຍນອກຄ້າຍ ຄືວຽກງານກໍ່ສ້າງສ້ອມແປງສະຖານທີ່, ຂຸດດິນ, ຟັນໄມ້, ເຮັດໄຮ່ໃສ່ເຂົ້າ, ເຮັດຖະໜົນຫົນທາງ ແລະ ອື່ນໆ, ຂາດອາຫານການກິນບໍ່ອີ່ມ, ຂາດຢາປົວພະຍາດ, ຜູ້ເຈັບປ່ວຍກໍໄດ້ເສຍຊີວິດໄປຈຳນວນໜຶ່ງ, ຖືກຈັບກຸມຄຸມຂັງ ແລະ ຖືກນຳຕົວໄປປະຫານຊີວິດ ດັ່ງເຫດການຕໍ່ລົງໄປນີ້. ໃນຕົ້ນປີ 1978 ກໍໄດ້ຈັບກຸມເອົາບຸກຄົນສຳຄັນ ເຊັ່ນ ພະຍາເພັງ ພົງສະຫວັນ, ພະຍາຕູບີ ລີຟຸງ, ພະຍາສຸກັນ ວິໄລສານ, ພະຍາລຽນ ປະວົງວຽງຄຳ, ພະຍາຄຳຈັນ ປະດິດ, ທ່ານ ອິດສະຫຼະ ດົນສະສຸລິດ, ພົນໂທ ບຸນປອນ ມາກເທພະລັກ, ພົນໂທ ບຸນເລີດ ສານີຈັນ, ພົນໂທ ອ້ວນ ລາທິກຸນ, ພົນຕີ ຜາສຸກ ສຳລີ, ພົນຈັດຕະວາ ບຸນທ່ຽງ ແຫວນວົງສົດ, ພົນຈັດຕະວາອາກາດ ສະພັງທອງ, ພົນຈັດຕະວາ ອາດ ສະພັງທອງ, ພົນຈັດຕະວາ ລີ, ພົນຈັດຕະວາ ທອງພັນ ກະໜົກສີ, ພົນຈັດຕະວາ ໜູເພັດ ດາວເຮືອງ, ພົນຈັດຕະວາ ເຈົ້າສິນ ໄຊຊະນະ, ພົນຈັດຕະວາ ບຸນຈັນ ສະຫວັດໄພພານ, ພົນຈັດຕະວາ ລັດຕະນະບັນລັງ, ພົນຈັດຕະວາ ການ ອິນສີຊຽງໃໝ່, ຄຸນພິທັກຕຳຫຼວດຕີ ເຮັງ ສາຍທະວີ, ອະທິການຕຳຫຼວດເອກ ກາວິນ ແກ້ວນະຄອນ, ອະທິການຕຳຫຼວດເອກ ຄຳມຸກ, ພັນເອກ ອຳຄາ ຄາຖາ ຄັນທະມີໄຊ, ພັນເອກ ຄຳພັນ ທຳມະຄັນຕີ, ພັນເອກ ສີວິໄລ ເຂົ້າສະວາມິພັກ ພ້ອມກັບຮ້ອຍເອກ ບົວລຽນ ແນວລາວຮັກຊາດ ແລະ ນາຍຮ້ອຍເອກ ເສລີ ລວມທັງໝົດ 26 ທ່ານ ຖືກໃສ່ກັບມືເບື້ອງຫຼັງ, ເອົາເຊືອກມັດສອກຈ່ອງໃສ່ຄໍ ຫ້ອຍເປັນສາຍຕິດກັນ ແລ້ວຄຸມຕົວໄປປະຫານຊີວິດຢ່າງບໍ່ມີການເມດຕາປານີ. ໃນມື້ຕໍ່ມາກໍໄດ້ທ້ອນໂຮມພວກສຳມະນາກອນທັງໝົດທີ່ໂຮງສະໂມສອນ ກ່າວໂທດວ່າພວກ 26 ຄົນນີ້ໄດ້ລວມກັນວາງແຜນຈະເຮັດລັດຖະປະຫານຕ້ານການປະຕິວັດ, ຈຶ່ງຖືກຕັດສິນປະຫານຊີວິດ ແລະ ຫ້າມບໍ່ໃຫ້ກ່າວເຖິງຊື່ຂອງພວກ 26 ຄົນນີ້ເລີຍ. ການກະທຳແບບຕ່ຳຊ້າປະເທືອນຂອງພວກເຂົາ, ພ ວກແນວລາວຮັກຊາດ ເພື່ອເປັນການແກ້ແຄ້ນດັ່ງນີ້ ກໍຄືວ່າ ຢາກຂ້າໝາກໍຫາວ່າໝາເປັນວໍ້ ແລ້ວກໍຂ້າຖິ້ມເສຍຢ່າງງ່າຍດາຍ. ຫຼັງຈາກມີເຫດການອັນຮ້າຍແຮງນີ້ແລ້ວ, ໃນທ້າຍປີ 1978 ນີ້ເອງ, ກໍໄດ້ຖືກຍົກຍ້າຍພວກສຳມະນາກອນທີ່ຍັງເຫຼືອໄປສ້າງຄ້າຍໃຫຍ່ຢູ່ທີ່ບ້ານສົບເຝືອ ເມືອງປາວ ຊາຍແດນລາວ-ຫວຽດນາມ ເຂດຊຳໃຕ້. ຕໍ່ມາໃນທ້າຍປີ 19